ມາທີ່ໄລຟ໌ສະໄຕລ໌ເມດິຊິນ ຖ້າປັບພຶດຕິກຳການກິນ ການນອນ ການອອກກຳລັງກາຍ ພວກນີ້ທຸກຢ່າງມັນຈະຟື້ນ. ຟື້ນມາແລ້ວ ເຂົາເຈົ້າທົດລອງເຮັດມາແລ້ວ ມັນສຳເລັດມາແລ້ວ ເຂົາເຈົ້າຈຶ່ງເຮັດມາເປັນຫຼັກສູດ ແລ້ວເຂົາເຈົ້າກໍໄປຮຽນກັນ ໄປຮຽນກັນ ບາງຄົນບິນໄປຮຽນອາເມລິກາ ບາງຄົນບິນໄປຮຽນຢູ່ໄທ ເພື່ອເອົາຫຼັກການນີ້ມາໃຊ້. ອີກບໍ່ດົນບ້ານເຮົາກໍຈະຖືກນຳໃຊ້ຫຼາຍທີ່ສຸດເລີຍ ເພາະວ່າໝໍເອງເຂົາເຈົ້າກໍບໍ່ໄຫວຄືກັນ ຄົນເຈັບຫຼາຍເນາະ ການກິນ ແລະ ຢ້ານແກ່ລະເນາະ ຢ້ານແກ່ ຢ້ານເຈັບ ສຸດທ້າຍມາຢ້ານຕາຍ. ຢ້ານຕາຍນີ້ກໍເປັນອັນໜຶ່ງທີ່ຄົນເຮົາຢ້ານທີ່ສຸດເລີຍ. ຢ້ານຄືຫຼາຍໆຄົນເວົ້າ ແມ້ກະທັ່ງມິສເຕີແບັງຍັງວ່າຢ້ານຕາຍ. ແລະມີວິທີແກ້ ເຂົາເຈົ້າກໍບອກດີໄດ໋. ເຂົາເຈົ້າບອກວ່າການທີ່ເຮົາຈະບໍ່ຢ້ານຕາຍ ຄືຈັ່ງໃດ ມິສເຕີແບັງຮູ້ບໍ່? ຮູ້ບໍ່? ມີໃຜຮູ້ບໍ່? ຄິດເຖິງຄວາມຕາຍເລື້ອຍໆ. ໂອເຄ ມັນມີວິທີແກ້ເຮັດໃຫ້ເຮົາບໍ່ຢ້ານ. ຊ່ວຍກັນທຳມາຫາກິນອີກແດ່ ເວົ້າຜູ້ດຽວເລີຍນີ້ນະ. ຮູ້ບໍ່ຄືຫຍັງ? ຄືການຍອມຮັບ. ຄືການຍອມຮັບວ່າບໍ່ມີໃຜບໍ່ຕາຍ. ເຮົາກໍເປັນມະນຸດຄົນໜຶ່ງ ເຮົາກໍຕ້ອງຕາຍຄືກັນ. ແມ້ກະທັ່ງຄວາມແກ່ ເຮົາກໍຍອມຮັບ ບໍ່ໄດ້ມີແຕ່ເຮົາແກ່ ບໍ່ໄດ້ມີແຕ່ເຮົາເຈັບ ສຸດທ້າຍບໍ່ໄດ້ມີແຕ່ເຮົາຕາຍ. ແມ່ນບໍ່? ກັບມາທີ່ຫຼັກພະສຳມາສຳພຸດທະເຈົ້າ ເບິ່ງດູເພິ່ນມີຫຍັງແດ່. ສຸດທ້າຍເພິ່ນກໍຕ້ອງປະລິນິບພານຄືກັນ ເພິ່ນກໍຕ້ອງລະສັງຂານໄປຄືກັນ ແມ່ນບໍ່? ອັນນີ້ຄືຖ້າເຮົາຝຶກດີໆ ເຮົາບໍ່ຕ້ອງຢ້ານ. ແຕ່ວ່າຕອນເຮົາຢູ່ປັດຈຸບັນນີ້ ເຮົາຊິເຮັດຈັ່ງໃດ? ຄືຕົວຢ່າງນ້ອງເພິ່ນກັງວົນນີ້ ບໍ່ໄດ້ນ້ອງ. ຖ້ານ້ອງກັງວົນທຸກມື້ທຸກມື້ ສານຄໍຕິຊອລ ສານຊຶມເສົ້າ ນ້ອງຈະອອກມາເລີຍ ບໍ່ຄຸ້ມ ບໍ່ຄຸ້ມເລີຍ ທີ່ເຮົາຈະມີຊີວິດແບບນີ້ທຸກມື້. ເຮົາຕ້ອງມີຮອຍຍິ້ມ. ທີສາມມາຢ້ານຫຍັງ? ຢ້ານບໍ່ມີເງິນ. ລູກເວົ້າຖືກເລີຍ. ທຸກມື້ນີ້ຄົນພະຍາຍາມດີ້ນລົນທຸກຢ່າງເພື່ອຢາກມີ ຢາກມີບ້ານ ຢາກມີລົດ ຢາກມີທຸກຢ່າງ ຢາກມີເງິນຄືຜູ້ນັ້ນ ຢາກມີເງິນຄືຜູ້ນີ້ ແຕ່ລືມວ່າການມີເງິນດີບໍ່? ດີທີ່ສຸດເລີຍ. ແຕ່ຢ່າລືມວ່າຄວາມສຸກຕ້ອງມາພ້ອມ. ຄືເວົ້າທຳອິດ ບໍ່ຕ້ອງເຮົາມີນັ້ນມີນີ້ກ່ອນເຮົາຈຶ່ງມີຄວາມສຸກ, ເຮົາມີໄປກັບມັນເລີຍ. ມື້ນີ້ເຮົາເຮັດຈັ່ງຊີ້ ໂອ້ ເຮົາກໍມີຄວາມສຸກ. ທຸລະກິດເຮົາໄດ້ສ່ຳນີ້ ເຮົາກໍມີຄວາມສຸກ. ເຮົາຈຶ່ງມາທົບທວນວ່າເຮັດຈັ່ງໃດມັນຈະໄດ້ຫຼາຍຂຶ້ນ, ເຮັດຈັ່ງໃດມັນຈະຂາຍດີຂຶ້ນ, ເຮັດຈັ່ງໃດເຮົາຈະພັດທະນາອົງກອນເຮົາໄດ້ດີຂຶ້ນ, ເຮັດຈັ່ງໃດທີມງານເຮົາຈະເວີກຂຶ້ນ, ໂດຍການໃຊ້ສະຕິ, ໂດຍການໃຊ້ສະມາທິ ກັບມາທີ່ໂຟກັສເນາະ, ກັບມາທີ່ໂຟກັສຄືເກົ່າ, ກັບມາທີ່ສະມາທິ. ອັນນີ້ຄືການຢ້ານບໍ່ມີເງິນ. ອີກອັນໜຶ່ງທີ່ຄົນຢ້ານທີ່ສຸດ ພັນຕິ ຢ້ານຫຼາຍເລີຍໂຕນີ້. ແມ້ກະທັ່ງໃຫ້ຈັບໄມ ທຸກຄົນຈຶ່ງບໍ່ຢາກຈັບໄມ. ຢ້ານຫຍັງອະ? ຢ້ານຖືກວິພາກວິຈານ, ຢ້ານຖືກໝູ່ເວົ້າໃຫ້. ຊິຈັບໄມກໍ ໂອ້ຍ ໝູ່ຊິຟັງເຮົາຈັ່ງໃດເນາະ? ໂອ້ຍ ເຂົາຊິເວົ້າໃຫ້ເຮົາແຫຼະ ແບບຊີ້ກໍມາຖາມ ແມ່ນບໍ່? ຊຶ່ງບໍ່ໄດ້ມີໃຜໃສ່ໃຈຂະໜາດນັ້ນ. ເຂົາເຈົ້າຟັງແລ້ວເຂົາເຈົ້າກໍຈົບ, ມີແຕ່ເຮົາເອງຄິດ. ເພາະສະນັ້ນ ຄົນຢ້ານທີ່ສຸດຄືຢ້ານຖືກວິພາກວິຈານ. ເອົາ ສຽງຄືບໍ່ມ່ວນ, ຢືນຄືບໍ່ງາມ, ເວົ້າຄືເປັນຈັ່ງຊັ້ນ, ເວົ້າຄືເປັນຈັ່ງຊີ້, ອ້າວ ຮອຍຕີນກາຄືຫຼາຍແທ້. ຢ້ານໄປໝົດເລີຍ ແມ່ນບໍ່? ຊຶ່ງຄົນຢ້ານຫຼາຍໂຕນີ້ ຫຼາຍໆຄົນ ຖ້າເຮົາຢາກປະສົບຜົນສຳເລັດບາງສິ່ງບາງຢ່າງ ເຮົາຝຶກເວົ້າ. ເຖິງເຮົາຊິເກັ່ງປານໃດ, ຂໍ້ມູນເຮົາຫຼາຍປານໃດກໍຢ່າ, ຖ້າເຮົາຍັງເວົ້າບໍ່ໄດ້ດີພໍ, ມັນກໍສາມາດເຮັດໃຫ້ ເຂົາເອີ້ນວ່າເຮົາໄປເຖິງເປົ້າໝາຍບໍ່ໄດ້ເຕັມທີ່. ອັນນີ້ຄືການໜຶ່ງ ເຂົາເຈົ້າບອກວ່າຢ້ານເລີຍ, ຢ້ານແຮງຄົນນີ້, ຢ້ານຖືກເວົ້າ. ເນນບໍ່ໄດ້ເປັນຕິຂະນ້ອຍ? ເນນນ້ອຍບໍ່ໄດ້ເປັນຕິ? ໂອ້ ຢ້ານຄູບາເວົ້າ, ຢ້ານ ກໍເປັນຫວາ? ບໍ່ຢ້ານຕິຂະນ້ອຍ? ຍິ້ມ. ໂອເຄ ຖືກບໍ່? ມີໃຜຢ້ານບໍ່ຂໍ້ນີ້? ມີໃຜຢ້ານບໍ່? ຢ້ານຖືກໝູ່ເວົ້າ, ຢ້ານຖືກວິພາກວິຈານ, ຢ້ານເວົ້າບໍ່ຖືກ. ໂອເຄ ສຸດທ້າຍກໍຢ້ານຖືກເວົ້າຄືເກົ່າ. ຂໍ້ສຸດທ້າຍເລີຍ, ອັນນີ້ກໍທຸກຄົນຢ້ານເລີຍ. ບໍ່ຊັ້ນເຂົາເຈົ້າບໍ່ວິໄຈມາດອກ, ຕ່າງປະເທດເຂົາເຈົ້າເກັ່ງອີ່ຫຼີ, ໂດຍສະເພາະພວກອາເມລິກາເນາະ ຫຼືວ່າມະຫາໄລຮາວາດຂອງເຂົາເຈົ້າ. ສຸດທ້າຍມີຄົນຢ້ານອີກ, ອັນນີ້ກໍໄດ້. ມັນຈະມີຫົກຢ່າງເລີຍ, ເຂົາເຈົ້າຈົນສະຫຼຸບມາເປັນປຶ້ມຫົວໜຶ່ງ ທີ່ວ່າມ່ວນໆເລີຍ, ທັງອ່ານທັງຟັງປຶ້ມຫົວນີ້. ຢ້ານຫຍັງ? ເມື່ອກີ້ເຮົາເວົ້າໄປແລ້ວ, ຢ້ານຖືກວິພາກວິຈານ. ສຸດທ້າຍຢ້ານຫຍັງ? ຢ້ານບໍ່ເປັນທີ່ຮັກ. ນັ້ນ ອຸ້ຍ ເສຍດາຍ, ບໍ່ຊັ້ນຊິຖ້າ. ຢ້ານບໍ່ເປັນທີ່ຮັກ, ຢ້ານບໍ່ຖືກຮັກ, ຢ້ານລູກບໍ່ຮັກ, ຢ້ານຜົວບໍ່ຮັກ, ຢ້ານພໍ່ແມ່ບໍ່ຮັກ. ກາຍເປັນເລື່ອງໃຫຍ່, ກາຍເປັນຊຶມເສົ້າ, ກາຍເປັນບັນຫາໃນທຸກມື້ນີ້, ຢ້ານສັງຄົມບໍ່ຍອມຮັບ. ເປັນຫຍັງຄົນຈຶ່ງເປັນໄວລຸ້ນດຽວນີ້ເນາະ? ຈຶ່ງເຂົາເຈົ້າເອີ້ນວ່າເບີນເອົາງ່າຍ, ເບື່ອງ່າຍເລີຍ. ມື້ໃດບໍ່ມີຄົນມາກົດໄລ້ກົດແຊໃຫ້ ເບື່ອລະ, ເລີ່ມເປັນຊຶມເສົ້າລະ. ຫຼາຍອີ່ຫຼີໄດ໋, ເດັກນ້ອຍ 20 ປາຍປີເຂົ້າຄລີນິກຈິດຕະແພດບັກຫຼາຍໆ. ອັນນີ້ຄືຄວາມຈິງ. ອັນນັ້ນຄືປາຍເຫດ, ຕົ້ນເຫດແທ້ໆຄືຫຍັງ? ເກີດຈາກຄວາມຄິດ, ເກີດຈາກການບໍ່ຍອມຮັບຕົວເອງ. ຢ່າມັນ, ອັນໃດກໍຢ່າມັນ, ປ່ອຍມັນໄປກ່ອນ, ຢ້ານຈະບໍ່ເປັນທີ່ຮັກ. ບັດນີ້ເຮັດຈັ່ງໃດ? ບາງເທື່ອໂທລະສັບ ໂທຫາລູກປຶບ ລູກບໍ່ຮັບ ຢາກຮ້າຍ, ເຮັດຫຍັງຢູ່? ແມ່ນບໍ່? ແທນທີ່ວ່າ ໂອ້ ລູກເຮົາໜ້າຈະຍັງຄານັ້ນຄານີ້, ບໍ່ແມ່ນເລີຍ. ເມຍໂທຫາຜົວ, ໂທຕ້ອງຮັບປັບ ເພິ່ນຈຶ່ງດີໃຈ, ເພາະເພິ່ນຢາກເປັນຄົນສຳຄັນ, ຢາກຖືກການຍອມຮັບ, ຢາກເປັນທີ່ຮັກ, ເພາະຢ້ານເດ້. ຄົນເຮົາມັນໃຈເລິກໆຂອງທຳມະຊາດມະນຸດຢ້ານບໍ່ຖືກຮັກ. ບໍ່ວ່າຈະເປັນຊູ້ເປັນແຟນ, ບໍ່ວ່າຈະເປັນພໍ່ເປັນແມ່, ຄັນເຮົາໝັ້ນໃຈວ່າ ເຮົາກໍດີພໍສ່ຳນີ້ແຫຼະ, ຮັກເຮົາສ່ຳໃດກໍຢ່າເຂົາ, ເຮົາກໍເຮັດໜ້າທີ່ຂອງເຮົາ, ສ່ວນທີ່ເຫຼືອເປັນເລື່ອງຂອງເຂົາເຈົ້າ. ມັນຈະແບບໜຶ່ງ, ຄືເຮົາວາງໃຈ, ເຮົາຍອມຮັບ, ຍອມຮັບຕົວເອງ, ຍອມຮັບເຂົາເຈົ້າ. ໂທໄປບໍ່ເປັນຫຍັງ, ເຂົາເຈົ້າໜ້າຈະຄາວຽກ ແລ້ວເຂົາເຈົ້າເຮົາຊິໂທກັບ. ແຕ່ສ່ວນຫຼາຍມັນເປັນບໍ່? ເປັນຢູ່ເນາະ. ໂອ້ ຜູ້ໃດເປັນຖືວ່າໂຊກດີ. ສ່ວນຫຼາຍໂທປຶບບໍ່ຮັບປັບ ຢາກຮ້າຍແລ້ວເດ້. ເຮັດຫຍັງຢູ່? ຂະໜາດເຮົາໂທນີ້ ເຮົາແມ່ນໃຜ? ເຮົາແມ່ນເມຍເພິ່ນວ່າ ແມ່ນບໍ່? ປະມານນັ້ນແຫຼະ. ຢ້ານແທ້ໆ ຄົນເຮົາຢ້ານບໍ່ເປັນທີ່ຮັກ. ເຮັດທຸກຢ່າງ ກັບມາທີ່ສັນຍະກຳຄືກັນ. ຜູ້ຍິງຫຼາຍໆຄົນສັນຍະກຳຄືຫຍັງ? ກໍຢາກໄດ້ຮັບການຍອມຮັບ, ຢາກເປັນທີ່ຮັກຂອງຄອບຄົວ. ແຕ່ວ່າຮູ້ບໍ່ ຜູ້ຊາຍ 80-90% ບໍ່ມັກຜູ້ຍິງສັນຍະກຳ, ບໍ່ມັກ. ອັນນີ້ຖາມເລີຍເດີ, ເຫັນຜູ້ໃດເຂົາລອງຖາມເຂົາເຈົ້າ, ເຈົ້າມັກບໍ່ແມ່ສັນຍະກຳ? ເຂົາເຈົ້າບໍ່ມັກ, ເຂົາເຈົ້າມັກທຳມະຊາດທີ່ເປັນ, ແລ້ວເຂົາເຈົ້າກໍມັກເມຍທີ່ໃຈດີ, ເວົ້າຄວາມໝົດຊະ. ເຂົາໃຈດີ ອ່ອນນ້ອມ ເຄົາລົບໃນສິ່ງທີ່ເຂົາເຈົ້າເປັນ. ທຳມະຊາດຜູ້ຊາຍນະ ເຂົາເຈົ້າຈະເປັນອີກແບບໜຶ່ງ ຄືດອກໄຟດອກໜຶ່ງ ຂ້ອຍປ່ຽນບໍ່ເປັນກະຢ່າ, ແຕ່ຂ້ອຍຄືຫົວໜ້າຄອບຄົວເດ້. ແມ່ນໃຜເຄີຍເຫັນບໍ່? ມີແມ່ນບໍ່? ບໍ່ແມ່ນເຈົ້າຂອງບໍ່ລະ? ອັນນີ້ຄືຄວາມຈິງ ຫຼາຍໆ ໂດຍທີ່ວ່າຂ້ານ້ອຍເປັນໂຄຊນຳເດ້ ຄັນຕິ. ຂ້ານ້ອຍໄດ້ຍິນຫຼາຍອີ່ຫຼີ, ຜົວນ້ອງບໍ່ເຮັດຫຍັງເລີຍເອື້ອຍ, ຫາກມີແຕ່ບອກວ່າເພິ່ນເກັ່ງ. ໂອ້ ກໍໃຫ້ເຂົາເຈົ້າເກັ່ງໄປກ່ອນໂລດ, ຄັນບໍ່ຢາກຜິດກັນໃນຄອບຄົວ. ທັງໆທີ່ບໍ່ເຮັດຫຍັງເລີຍ, ດອກໄຟກໍນ້ອງປ່ຽນວ່າຊັ້ນ. ນ້ອງຖືພາ, ນ້ອງຍັງໄດ້ປີນໂຕະໄປປ່ຽນດອກໄຟ, ແຕ່ເພິ່ນຍັງວ່າເພິ່ນເກັ່ງ. ແມ່ນບໍ່? ຖືກຫຼືບໍ່ຖືກ? ຜູ້ຊາຍເປັນແນວນັ້ນ, ບໍ່ໄດ້ນິນທາເດີ ມິສເຕີແບັງເດີ, ອັນນີ້ຄືຄວາມຈິງ. ບາງຄົນທີ່ບໍ່ໄດ້ຝຶກມາຊື່ໆ, ແຕ່ຜູ້ໃດທີ່ເຂົາເຈົ້າຝຶກມາ, ເຂົາເຈົ້າເຂົ້າໃຈ, ເຂົາເຈົ້າກໍບໍ່ໄດ້ເປັນດອກ. ບາງຄົນເນາະ, ມັນກໍຫຼາກຫຼາຍ, ຜູ້ຍິງເອງກໍຄືກັນ. ຜູ້ຍິງບາງເທື່ອກັບຜູ້ຊາຍຈອດລົດມາປຶບ ບ້ານຍັງບໍ່ໄດ້ເຂົ້າດອກ, ສຽງເພິ່ນກໍໄປກ່ອນລະ. ແມ່ນບໍ່? ໂດຍສະເພາະເວລາແລງໆ 4-5 ໂມງ ເຂົາເຈົ້າບອກວ່າເປັນພະລັງງານສີແດງ, ພະລັງງານສີຂຽວ 12 ໂມງລົງມາ ແບບໄຟຂຽວ ໄຟເຫຼືອງ ໄຟແດງເລີຍໄດ໋. ຕອນເຊົ້າ 12 ໂມງລົງມາ 8-9 ໂມງນີ້ ໃຈດີ ກິນເຂົ້າກະອີ່ມ ອາກາດກະດີ ຍັງບໍ່ຢາກຮ້າຍ ແມ່ນບໍ່? ຮອດຕອນບ່າຍມາເລີ່ມເຮັດວຽກເມື່ອຍລະ ໄຟເຫຼືອງເລີ່ມເປີດລະ ແມ່ນບໍ່? ມັນເລີ່ມຢາກຫງຸດຫງິດ. ຮອດ 4-5 ໂມງເລີ່ມຫິວເຂົ້າ ຢາກຮ້າຍ. ບາງເທື່ອລົງລົດມາບໍ່ທັນໄດ້ເວົ້າຫຍັງໄປລະ. ເຂົາເຈົ້າຈຶ່ງບອກວ່າຄົນມັກຜິດກັນທີ່ສຸດແມ່ນຕອນແລງໆ ແມ່ນບໍ່? ບໍ່ຮູ້ອັນນີ້ ເພາະບໍ່ໄດ້ຜິດກັບໃຜ ແມ່ນບໍ່ລູກ? ເພາະສະນັ້ນເຮົາກໍຕ້ອງໄດ້ລະວັງ ແລ້ວກໍຝຶກເນາະ. ກໍມີແຕ່ເທົ່ານັ້ນ. ເຂົາເຈົ້າເວົ້າມາ ກໍຖືກເດ້ເນາະ. ຄົນເຮົາຢ້ານແກ່ ຢ້ານເຈັບ ຢ້ານຕາຍ ຢ້ານຖືກວິພາກວິຈານ ຢ້ານບໍ່ມີເງິນ ແລ້ວກໍຢ້ານບໍ່ເປັນທີ່ຮັກ. ຖ້າເຮົາຍອມຮັບພວກນີ້ຫັ້ນນະ ຄືເວົ້າແຫຼະ ແກ່ກໍຢ່າມັນ ເຈັບກໍຢ່າມັນ ແລ້ວເຮົາເຈັບເຮົາຊິປົວຈັ່ງໃດ? ອັນໃດເຮົາຊິເຮັດຈັ່ງໃດ? ເຮົາຊິແກ້ໄຂແຕ່ລະອັນແບບໃດ? ບໍ່ຕ້ອງໄປຢ້ານ. ຄວາມຢ້ານເຮັດໃຫ້ເຮົາໄປຕໍ່ບໍ່ໄດ້. ແມ້ກະທັ່ງ 1% ເຂົາເຈົ້າຍັງບໍ່ໃຫ້ເຮົາວິຕົກກັງວົນ ບໍ່ໃຫ້ຢ້ານ. ເຮົາເຊື່ອວ່າເຮົາເປັນແບບໃດ ມັນຈະເປັນແບບນັ້ນ.